ຊ່ວງນີ້ກໍເປັນສາວໃນເມືອງເນາະ ບໍ່ຄ່ອຍມີອີ່ຫຍັງໃຫ້ເຮັດ ເພາະວ່າຕອນນີ້ກໍພັກຢູ່ໂຮງແຮມ ລໍບິນໄປອາຟຣິກາເນາະ. ອາຫານການຢູ່ການກິນກໍບໍ່ໄດ້ເຮັດຫັ້ນນະ ແຕ່ລະມື້ກໍຄືແບບວ່າແຕ່ງໂຕອອກໄປກິນເຂົ້ານອກບ້ານ ກິນເຂົ້າແບບວ່າຕາມຮ້ານອາຫານ. ມື້ໜຶ່ງນີ້ກໍນັດແບບວ່າເຈີໝູ່ ແຕ່ວ່າຂ້ອຍຜິດພາດທາງເທັກນິກຢ່າງແຮງເລີຍທຸກຄົນ. ຂ້ອຍນະໄປຍ່າງເລາະຫຼິ້ນໄປຮ້ານເອເຊຍເນາະ ກໍໄປເຫັນທຸລຽນນະ ເປັນຕາແຊບ ຕາແຊບທຸກຄົນ ແບບມັນໃໝ່ ແລ້ວກະເນື້ອກະກຳລັງພໍດີເນາະ ເພິ່ນແບບວ່າຫາລົງຂອງໃໝ່ຊີ້ນະ. ຂ້ອຍກະຊື້ມາກ່ອງໜຶ່ງ ກ່ອງໜຶ່ງກະປະມານແບບວ່າ 500 ກຣາມຫັ້ນນະ 500 ກຣາມຫັ້ນນະທຸກຄົນ ກະສອງພູເນາະ. ຂ້ອຍຊັດກິນແບບວ່າເບິດບາດດຽວເລີຍ. ພໍກິນທຸລຽນໄປເທົ່ານັ້ນລະ ບໍ່ຮອດແບບວ່າອັນ 10 ນາທີທຸກຄົນ ຂ້ອຍຫັ້ນນະເປັນໂຕສັ່ນ ເປັນເຫື່ອອອກ ແບບວ່າແບບເປັນຮ້ອນໆ ເປັນຮ້ອນໆນະ. ໂອ້ ຂ້ອຍວ່າທຸລຽນນີ້ມັນແບບ ມັນເອົາເລື່ອງຢູ່ເດ້ ຄັນເຮົາແບບວ່າກິນຫຼາຍຫັ້ນນະ. ຂ້ອຍຈົນເຮັດອີ່ຫຍັງກໍບໍ່ໄດ້ ຈົນແບບວ່າໄດ້ນອນແຜ່ຢູ່ຂ້ອຍຫັ້ນນະ. ພະຍາຍາມແບບວ່າກິນນ້ຳແບບວ່າໄປຫຼາຍໆ ຜ່ານໄປກໍປະມານແບບວ່າ 2 ຊົ່ວໂມງນີ້ລະ ປະມານນີ້ລະ ຂ້ອຍກໍຈັ່ງແບບວ່າອອກມາຂ້າງນອກ ກໍຈັ່ງແບບວ່າກ້າດື່ມເດ້. ຄັນຊັ້ນລະ ໂອ້ ບໍ່ໄຫວອີ່ຫຼີທຸກຄົນ ຂ້ອຍຢ້ານນັອກຢູ່ ເພາະວ່າມັນສັ່ນໆເຊັນໆຫັ້ນນະ ມັນຮຸນແຮງຫຼາຍຫັ້ນນະ. ມື້ນີ້ກໍນັດເຈີໝູ່ ແລ້ວກະແບບວ່າພາກັນມາກິນມາດື່ມຫັ້ນແຫຼະທຸກຄົນ. ກະບໍ່ຮູ້ວ່າມື້ໃດຊິແບບວ່າໄດ້ເຈີກັນເນາະ ເພາະວ່າຕ່າງຄົນກໍຄືແບບວ່າຕ່າງແຍກຍ້າຍໄປໃຜໄປມັນຫັ້ນລະ. ມື້ນີ້ກໍພາກັນມາກິນ ອັນນີ້ກໍເປັນຮ້ານອາຫານອີຕາລີ ກໍໂອເຄຢູ່ ອາຫານກໍໄດ້ກິນເສັດແລ້ວກໍຍັງບໍ່ແລ້ວເດ້ ບັດນີ້ພາກັນໄປຕໍ່. ມື້ນີ້ກໍພາກັນມາຮ້ານແບບວ່າ ອັນນີ້ກໍເປັນໄອຣິຊພັບເນາະ ກໍມາກິນມາດື່ມກໍເປັນເລື່ອງປົກກະຕິຫັ້ນລະທຸກຄົນ ແລ້ວແບບວ່າມັນວ່າງໆເນາະ ກໍເອັນຈອຍມ່ວນຫົວກັນໄປຕາມພາສາມື້ນີ້.